າບສະບາຍດີພີ່ນ້ອງ ສະບາຍດີເນາະ ສະບາຍດີ ພໍ້ກັບຊ່ອງບ່າວຂວັນທຸກຄົນ ພາກັນມານັ່ງເຈົ້າຢູ່ໃນເມືອງມື້ນີ້ ພາບ່າວຂວັນມາ ແລ່ນເອກະສານ ແລ່ນເອກະສານເຮັດພາສະປອດ ພາສະປອດ ຊິໄປໃສບາດນີ້? ຕຽມເດີນທາງແລ້ວທຸກຄົນ ເດີນທາງ ມື້ນີ້ເດີນທາງດຽວທຸກຄົນ ບ່າວຂວັນໄປຜູ້ດຽວເນາະ ແຕ່ບໍ່ຮູ້ວ່າຊິໄດ້ໄປຫຼືບໍ່ທຸກຄົນ ເຮົາກະເຮັດໄວ້ນັ້ນແຫຼະເນາະ. ກໍຄືທຸກຄົນຮູ້ນັ້ນແຫຼະ ເຮົາລົງໄປທຳງານຢູ່ທາງໄທກະໄດ້ 5 ເດືອນ 4 ເດືອນເຄິ່ງເນາະ 5 ເດືອນ ກະພາກັນຂຶ້ນມາທຸກຄົນ ຂຶ້ນມາແບບກະທັນຫັນ ແລ້ວກະມາຮອດ ແລ້ວກະພາກັນໃສ່ສະໂລມສີດຢາ ໝົດສາມສີ່ຄົນ ໄຂ້ທັງພໍ່ທັງແມ່ທັງລູກເນາະ. ແມ່ນ ຄັນບໍ່ໄປກະຈັກຊິຢູ່ແນວໃດເນາະ ບ້ານເຮົາ ມາບ້ານກະງຽບເຮັດໃສ່ມ້ອຍທຸກຄົນເອີຍ ເພາະວ່າຊ່ວງນີ້ກະເປັນຊ່ວງກ່ຽວເຂົ້າເນາະ ໃຜກະອອກໄຮ່ອອກນາໝົດ ແລ້ວກະບໍ່ມີໃຜຫັ້ນແຫຼະ ພວກໄວລຸ້ນຄົນທີ່ເຮັດແຂງແຮງ ເຂົາກະໄປຫາເຮັດງານ ເຮັດລະເຮັດງານກັນ ໃນບ້ານເຮົາແທບຊິບໍ່ມີຄົນເລີຍ ປານບ້ານຮ້າງ ສູ້ກັນຕໍ່ທຸກຄົນບ້ານນີ້ ຕອນນີ້ເຮົາກຳລັງມາ ຍັງຖ້າເອົາຮູບ ຖ້າເອົາຮູບບ່າວຂວັນ ແລ້ວກະປະກອບ ປະກອບເອກະສານ ເອກະສານເນາະ ເຮົາຊິໄປເຮັດປະກອບອັນພາສະປອດເດີນທາງທຸກຄົນ ແລ້ວກະໄປຈ້ຳຕາພໍ່ບ້ານໃຫ້ທຸກຄົນ ໄປຕົບຕາພໍ່ບ້ານເນາະ ຊິໄປໃສກໍມາລຸ້ນນຳກັນເດີທຸກຄົນ ບໍ່ຟ້າວບອກ ພາກັນມາແຕ່ເຊົ້າໆ ເຮັດພາສະປອດໄວ້ຖ້າທຸກຄົນ ຮອດມື້ແລ້ວຈັ່ງຊິບອກເນາະ ມາສອງມື້ບໍ່? ແມ່ນ ມື້ວານນີ້ມາປະມານ 4-5 ໂມງທຸກຄົນ ເຮົາອອກແຕ່ເຮືອນມາ ຕອນແລກນະວ່າຊິໄປນຳເຂົາເຈົ້າເນາະ ໄປເຮັດ ຂຶ້ນສະຫວັນເອງຫັ້ນແຫຼະທຸກຄົນ ໄປເຮັດ ກ່ອນຊິມາກະນ້ອງມວຍເພິ່ນພາບ່າວຂວັນໄປຮຽນແພດ ຈຶ່ງໄດ້ມາ ໄປສີດຢາທຸກຄົນເອີຍ ຢ້ານບ່າວຂວັນເພິ່ນບໍ່ໄຫວ ເພາະວ່າບ້ານເຮົາມັນມາມີແຕ່ເປັນໄຂ້ຫວັດເນາະ ແມ່ນ ເປັນອັນແທບທຸກເດືອນເດ້ ຊ່ວງນ້ອງມວຍມາກັບບ່າວຂວັນນີ້ ພໍດີຖືກລົມເລີຍທຸກຄົນ ຫົວລົມອອກທຸກຄົນເອີຍ. ນີ້ແຫຼະທຸກຄົນ ໃບນີ້ ເບິ່ງດູ ອັນນີ້ຫຍັງເກາະ ອັນນັ້ນບັດປະຊາຊົນ ແມ່ນ ເຮົາເຮັດໃບປະກອບ ໄປໃສ່ ແມ່ນ ປຶ້ມພາສະປອດໄປໃຫ້ເພິ່ນ ເຮົາຍັງຊິໄດ້ຂຶ້ນອັນແຂວງຢູ່ເນາະ. ຄັນບໍ່ໄປກໍບໍ່ໄດ້ທຸກຄົນເອີຍ ລູກຊາຍ ຂີ່ລົດໄປໜ້ອຍໜຶ່ງ ມີແຕ່ຊວນໄປແຕ່ ຮ້ານຄ້າ ຮ້ານຄ້າກັບໄປຊື້ ແຕ່ເພິ່ນກໍຮູ້ຈັກຄວາມເດ້ ເຂດພໍ່ແມ່ມານີ້ ຊັກຜ້າໜຶ້ງເຂົ້າເປັນເບິດ ບໍ່ຄືຢູ່ກັບພໍ່ກັບແມ່ແຕ່ກີ້ ເປັນຜູ້ໃຫຍ່ເນາະນ້ອງມວຍ. ແມ່ນ ຕອນແລກນະວ່າຊິໄປນຳເຂົາເຈົ້າທຸກຄົນ ເພາະວ່າເຂົາເຈົ້າແລ່ນເອງເນາະ ເຂົາເຈົ້າເອົາລົດສ່ວນໂຕເຂົາເຈົ້າຂຶ້ນນະນະທຸກຄົນ ແຕ່ບັດທີນີ້ລະເຂົາໄປແຕ່ເຊົ້າເນາະ ເຮົາເລີຍໄປບໍ່ທັນທຸກຄົນ ເພາະວ່າບ່າວຂວັນນະບໍ່ທັນໄດ້ຖ່າຍຮູບມາ ວານມັນຄ່ຳ ແລ້ວກໍເຂົາເຈົ້າບໍ່ໄດ້ຖ່າຍ ກໍເລີຍມາຖ່າຍມື້ນີ້ທຸກຄົນ ພາກັນຈັດມາແຕ່ເຊົ້າທຸກຄົນເອີຍ ນີ້ກໍບໍ່ທັນໄດ້ກິນເຂົ້າຊ້ຳ. ສູ້ກັນຕໍ່ໄປເນາະບາດນີ້ ຄັນບໍ່ຫາກໍບໍ່ໄດ້ ໃຫ້ນ້ອງມວຍເພິ່ນຢູ່ນຳລູກຊາຍ ແລ້ວກໍຢູ່ນຳຍາຍ ຈະມີການມີງານແຖວໃກ້ກໍຊິໃຫ້ເພິ່ນໄປເບິ່ງເນາະທຸກຄົນເນາະ. ຊ່ຳດອງພິກທຸກຄົນ ໃກ້ຮອດຍາມແລ້ວ ດຽວບ່າວຂວັນກໍຊິນີ້ໄປດ່ຽວຢູ່ແລ້ວ. ຢາກໄປປະທອດ ຫຶ? ເປັນບໍ່ພໍ່? ໄປຫາຊື້ມັນຕິ ເຄີຍໄຂ່ນົກເດ້ ໂອ້ຍ ແມ່ຄ້າ ພໍດີເພິ່ນມາຂາຍຂອງກິນເລີຍ. ເອົານີ້ເຮີ້ຍ ໄຂ່ນົກກະທາ ຖົງແນວໃດ? ຖົງລະ 15. ມີຈັກໜ່ວຍ? ເຂົ້າຜັດບໍ? ຈັກພັນເຂົ້າຜັດນີ້? ຢ່າງລະ 15 ບໍ? ແມ່ນ ເອົາໄດ້ ບໍ່ໄດ້ເອົາຊະບໍ? ເອົາເຂົ້າຜັດມາໃຫ້ລູກບໍ? ເຂົ້າຜັດ ເອົາກ່ອງ. ອັນທີ່ບ່າວຄວັນໄປເຮັດງານເນາະທຸກຄົນເນາະ ກະເງິນເດືອນເທົ່າໃດກ່ອນ ທັງໝົດ 18,000 ບໍ? ແມ່ນ. ເຫຼືອມາບ້ານກໍບໍ່ຫຼວງບໍ່ຫຼາຍດອກທຸກຄົນເອີຍ. ທັງຄ່າລົດຄ່າລາ ແລ້ວກະເຮົາຝາກໃຫ້ລູກຊາຍແດ່ ແລ້ວກະໃນຫັ້ນແຫຼະເນາະ ນ້ອງໝວຍເນາະ ແທບຄູ່ເດືອນ ແຕ່ກະໄຄແຕ່ວ່າມີແນວໄດ້ເດ້ ໄດ້ຫຼັກຫົວທຸກຄົນ. ເຮັດແລ້ວເດ້ ເອົ້າ ຈ່າຍເງິນເພິ່ນແລ້ວບໍ? ເຊັນຊະເພິ່ນ ໄປໄລ່ຄ່ານັ້ນເດີ ຄ່າປຶ້ມ. ເອົາອັນນັ້ນນຳ ໄປໃຫ້ນ້ອງໝວຍເພິ່ນໄປທຸກຄົນ. ອັນບ່າວຄວັນໄປນັ້ນກະເຫຼືອຢູ່ປະມານ 3-4 ໝື່ນທຸກຄົນ ໄດ້ເງິນນັ້ນກະໄດ້ມານະ ກະພໍດີມາຕິດແອໃຫ້ລູກຊາຍ ແລ້ວກະມາຊື້ຫຼັກຫົວເນາະທຸກຄົນ. ເຮົາຊິເຮັດອັນນັ້ນແຫຼະ ກະດີແຕ່ວ່າມີລາຍໄດ້ ແລ້ວກະຊິພາກັນໄປຫາຕໍ່ທຸກຄົນບາດນີ້. ນີ້ແຫຼະ ບ້ານເຮົາຄືການດີ້ນລົນທຸກຄົນ ຄັນບໍ່ດີ້ນບໍ່ລົນກະຫາຫຍັງກໍບໍ່ໄດ້. ສູ້ກັນຕໍ່ໄປ. ຍາຍເພິ່ນກໍບອກວ່າ ຄັນເມື່ອຍກໍໃຫ້ພັກກ່ອນ ເພິ່ນວ່າ ແຕ່ກະໃຈເຮົາກໍຢາກພັກແຫຼະທຸກຄົນເອີຍ ແຕ່ວ່າລູກເຮົາກໍຍັງນ້ອຍ ບໍ່ຈັກລູກ ບໍ່ຈັກເມຍ ບໍ່ຈັກພໍ່ ບໍ່ຈັກແມ່ ບໍ່ຈັກແມ່ເນາະທຸກຄົນເນາະ. ຄັນບໍ່ຫາກໍບໍ່ໄດ້ ຈຳເປັນກະສູ້ໄປເມືອໜ້າຫັ້ນແຫຼະ ມື້ໜຶ່ງມັນກໍຕ້ອງເປັນຂອງເຮົາ. ທາງດ້ານຍາຍເພິ່ນວ່າ ຫຼໍ່ເລີຍ ທາງດ້ານຍາຍເພິ່ນວ່າຮັກສາສຸຂະພາບແດ່ເດີເພິ່ນວ່າ. ທຸກຄົນ ບ່າວຄວັນຖ່າຍຮູບ ພາແຕ່ຖ່າຍຮູບເຮັດບັດລົງມາເຫັນແຄ່ນີ້ແຫຼະ ຫຼໍ່ທຸກຄົນ ຫຼໍ່. ມາເບິ່ງໃກ້ໆ ເດີ ມີສູດ ໃສ່ສູດເດ້. ອັນນີ້ແບບໃບນ້ອຍທຸກຄົນ ອັນນີ້ແບບໃບອັນ 4x6 ເນາະ ພໍຊິໄດ້ ໂຕນີ້ແບບ 3x4. ນ້ອງໝວຍເພິ່ນວ່າ ພາແຕ່ມາຢູ່ນຳກັນ ຫາກເຫັນມາສົ່ງຮູບໂຕນີ້ວ່າຫຼໍ່. ເຮົາຖ່າຍງາມເນາະ ແຕ່ກໍຄັນກ້ອງທຳມະດາ ອັນນີ້ເຈົ້າມັນຊິອອກແຮງ. ກໍກ້ອງທຳມະດາແຫຼະ ລາວໂທລະສັບຖ່າຍ ລາວໄປແປງ ແປງກໍແປງເສື້ອໆ ຊື່ໆ. ເພິ່ນກໍຈະກ້ອງທຳມະດາ ເພິ່ນບໍ່ຢາກໃຫ້ເຂົາແປງ. ໄປ ກັບບໍ່? ອັນນີ້ກໍຊື້ມາໃຫ້ລູກຊາຍເດ້ທຸກຄົນ ເອົາມາເບິ່ງໜ້ອຍ ເພາະວ່າຕອນນີ້ເພິ່ນກໍຮູ້ຈັກແຕ້ມຮູບແຕ້ມຮາວເປັນແຫຼະ. ປຶ້ມບ່າວຄວັນນັ້ນນີ້ ເອົາໄວ້ ນີ້ຊື້ມາໃຫ້ວາຄິມແຕ້ມຮູບ ຊື້ມາໃຫ້ວາຄິມ ຊໍສີ ອັນນີ້ຊໍນີ້ ເພາະວ່າວາຄິມເພິ່ນມັກແຕ້ມຮູບທຸກຄົນເອີຍ. ແລ້ວກໍເວົ້ານີ້ແຈ້ງຊັດເລີຍ ເປັນເບິດ ເວົ້າຫຍັງກໍໄດ້. ໃສ່ລົງໄປ ໄປຫາກິນເຂົ້າແລ້ວກໍພາກັນກັບເຮົາບາດ. ທຸກຄົນມາຊື້ຂອງກິນກັນຕໍ່ບາດນີ້. ມາຊື້ຂອງກິນເມືອໃຫ້ ເມືອກິນກັນທຸກຄົນບາດນີ້. ເອົາລາບ ເອົານີ້ບໍ່ ຫຍັງກໍໄດ້. ນີ້ພວກຈານ ພວກຫຍັງ ພວກຫຼອດເດ້ລູກ ເມືອປ້ອນລູກ. ປາບໍ່? ເອົາຕຳບໍ່? ໃຫ້ລາວຕຳໃຫ້. ເອົາໂລດຕຳ. ເອີຍ ຢາກກິນນ້ຳເດີເຮີ້ຍ. ລາຄາຢູ່ນ້ຳນະວະ. ໂອ້ ຊາລາເປົາເດ້. ເອົາມືປ້ອນລູກ. ມາແລ້ວທຸກຄົນ ມາແລ້ວກໍເອົາໄປທັບ ຕາພໍ່ບ້ານ ຕາພໍ່ບ້ານ ແລ້ວກໍເຊັນລາຍເຊັນໃຫ້ທຸກຄົນ ແລ້ວກໍເອົາຮູບມາຕິດນີ້ເນາະ ຮູບເອົາມາຕິດຢູ່ນີ້ ແລ້ວກໍອັນນີ້ ອີຫຍັງເກາະ ບັດປະຊາຊົນ ກັອບປີ້ເອົາແຫຼະທຸກຄົນ. ແມ່ນ ເພາະວ່າມື້ອື່ນເຮົາກໍຊິໄດ້ໄປແຕ່ເຊົ້າເນາະ. ມື້ອື່ນເດີນທາງແຕ່ເຊົ້າ ບ່າວຂວັນທຸກຄົນ. ແມ່ນ ນ້ອງມວຍຊິໄປສົ່ງ. ຈັກຊິໄດ້ກັບຈັກໂມງ ເບິ່ງ. ກ່ອນອື່ນກໍຊິໃຫ້ເບິ່ງຖົງລູກຊາຍກ່ອນທຸກຄົນ. ເກັບໜ້ອຍ ສະບາຍດີປ້າລຸງລູກ. ສະບາຍດີປ້າລຸງກ່ອນລູກ ນະ. ສະບາຍດີປ້າລຸງງາມໆ ໄວໆ ໄວລູກ ປິ່ນມານີ້. ສະບາຍດີປີລຸງ. ປ້າລຸງ ບໍ່ແມ່ນປີລຸງ. ປ້າ ສະບາຍດີປ້າລຸງ. ຄິດໜ້ອຍເຂົ້າໂຮງຮຽນຫ້ອງຫຍັງກໍລູກ? ເຂົ້າຫ້ອງໄດ້ລູກ. ອ່ະ ຈົກອ່າງຢູ່ ອ່າງຊໍດູ ບັກຫຼ້າ ອ່າງຊໍປ້າລຸງດູລູກ. ຊໍອີກລະ. ໂອ້ ຂອງໃຜນີ້ລູກ? ນັ້ນ ອອກໃໝ່. ມາແຕ່ອັນນັ້ນ ມື້ປາກຊ່ອງ ມື້ນີ້ຊື້ມາໃຫ້ເພິ່ນໃໝ່ທຸກຄົນ. ເພາະວ່າອີຫຼ້າມັກແຕ້ມຮູບ ມີຊໍ ແລ້ວກະ ຊໍ ອີຫຼ້າແກະເປັນຢູ່ລູກ. ແນວໝູນຊໍ ແກະເປັນຢູ່ ກະຢ່າງເດີ. ນີ້ອອກເທົ່ານີ້ເລີຍ. ຊໍສີ ແມ່ນເອົາໄປໂຮງຮຽນບໍ່? ແກະເບິ່ງດູລູກ ມັນມີຈັກສີ ນັບເບິ່ງດູຫາ. ເອົາເລີຍນີ້ ບໍ່ ດຶງອອກໂລດ. ດຶງອອກໂລດ. ນີ້ ດຶງອອກ ໃຫ້ມັນດຶງອອກເອງ. ວ້າວ ງາມແທ້ເອີຍ. ປ້າໂທ້ ນັບເບິ່ງດູລູກ ນັບເບິ່ງດູ ມີຈັກອັນ ນັບດູຫາ. ເອົ້າ ມັນຊິເຫ່ຍລະ. ລາຊິເອົາໄປແຕ້ມຫຍັງໂລດນີ້? ແຕ້ມພື້ນທີ່ ແຕ້ມເຮືອນແມ່ຄູ ແຕ້ມໂຮງຮຽນແມ່ຄູ. ແຕ້ມໂຮງຮຽນແມ່ຄູວ່າຊັ້ນ. ແຕ້ມໂຮງຮຽນຜູ້ໃຫຍ່. ແຕ້ມໂຮງຮຽນຜູ້ໃຫຍ່ພຸ້ນ. ອີຫຼ້າໄປໂຮງຮຽນຕິລູກ ມື້ເຊົ້ານີ້. ແຕ້ມໂຮງຮຽນຜູ້ໃຫຍ່. ອ່ະ ເກັບເຂົ້າໄວ້ລູກ ເກັບເຂົ້າໄວ້ບັດນີ້. ເອົາໃສ່ນີ້ໄປໃຫ້ຄູເບິ່ງເດີລູກເດີ. ເອົາເຂົ້າໄວ້ລູກລະ ເອົາມາຊອຍລະ. ລາຊິເອົາເຂົ້າເອງບໍ່? ກັນທຸກຄົນເລີຍ. ໃຫຍ່ທຸກຄົນ ເປັນບ່າວແລ້ວ ຕັດຊົງຜົມໃຫ້ເພິ່ນໃໝ່ມື້ນະ. ເຫຼືອອີກເດືອນໜ້າ ເດືອນ 12 ນີ້ກະ 4 ປີເຕັມ. 4 ປີເຕັມຄົບຮອບວັນເກີດ. ເດືອນ 12 ວັນທີ 24 ທຸກຄົນ ພໍດີ 4 ປີເຕັມວ່າຄຣີມໜ້ອຍ. ແຕ່ເວົ້າແຈ້ງແຮງຕອນນີ້. ແລະທຸກຄົນ ນ້ອງມວຍກໍຊິໄດ້ລາຄລິບແຕ່ພຽງເທົ່ານີ້ເດີ. ກໍສ່ຳນີ້ແຫຼະທຸກຄົນເອີຍ. ສະບາຍດີປ້າລຸງກ່ອນ. ການຕຽມເອກະສານເຮັດພາສະປອດ. ພົບກັນຄລິບໜ້າ. ສະບາຍດີ.